ໄປ ໄວ້ໃສນະ? ເທິງເຮືອນ. ເທິງເຮືອນບໍ່? ໂດຍ. ປາດ ຄືມືດແທ້ນ້ອງເອີຍ. ອຶບ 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 ໄວ້ໃສ? ໂດຍ. ຊື່ໆບໍ່? ຈື່. ເອົາ ຄັນຊັ້ນຄັນຈື່ກະຝາກຂອບອົກຂອບໃຈເພິ່ນເດີ. ໂດຍ. ຂອບໃຈເອື້ອຍພອນທີ່ຊື້ເຂົ້າ ແລະ ປາປ໋ອງມາໃຫ້ນ້ອງ. ຄຳຊຳນ້ອງເວົ້ານີ້ ກວ້າງແລ້ວດິນນີ້ ໄດ້ເຮັດເຮືອນໃຫຍ່ໄດ້ເລີຍ ສ່ຳ 7 ຄູນ 8 ຫຼື 8 ຄູນ 9 ກໍໄດ້ 10 20 ຖ້າວ່າໄມ້ເສົານີ້ກໍພໍແລ້ວພີ່ນ້ອງເອີຍ. ຈັກແມັດ? ໂອ້ ມີ 4 ແມັດ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນກໍມາທີ່ບ້ານນ້ອງກະເດີຍພີ່ນ້ອງເນາະ ນີ້ ມາທີ່ບ້ານນ້ອງກະເດີຍ ບ່າວຕູນຊື້ເຂົ້າມາພີ່ນ້ອງເນາະ ເພາະວ່າມື້ນັ້ນນະ ບ່າວຕູນຖາມນ້ອງກະເດີຍວ່າ ໄປຮັບຈ້າງນະຈະຊື້ຫຍັງ? ເພິ່ນວ່າຢາກຊື້ສັງກະສີ ແຕ່ວ່າເບິ່ງເຂົ້າກິນກໍບໍ່ມີເຂົ້າ ເພິ່ນວ່າເນາະ. ແລ້ວກະພໍດີຜູ້ໃຫຍ່ເພິ່ນເຫັນ ຜູ້ໃຫຍ່ເພິ່ນເຫັນຄລິບນັ້ນເນາະ ເພິ່ນກໍເລີຍຝາກເງິນມາໃຫ້ຊື້ເຂົ້າໃຫ້ນ້ອງກະເດີຍພີ່ນ້ອງເນາະ. ພໍດີຕອນນີ້ນ້ອງກະເດີຍເພິ່ນຢູ່ເຮືອນ ເພາະວ່າບ່າວຕູນໂທບອກນ້ອງບອງ ໃຫ້ນ້ອງບອງມາບອກນ້ອງກະເດີຍ ໃຫ້ນ້ອງກະເດີຍເພິ່ນຢູ່ເຮືອນ ບໍ່ຊັ້ນນີ້ນ້ອງເພິ່ນຈະໄປວຽກພີ່ນ້ອງເອີຍ. ໂອເຄ ໄປພີ່ນ້ອງເອີຍ ໄປຫານ້ອງກະເດີຍ ແລ້ວກໍຈະມອບເຂົ້າເລີຍເນາະ. ບ່າວຕູນກໍຊື້ເຂົ້າສອບໜຶ່ງ ແລ້ວກໍຊື້ປາກະປ໋ອງພີ່ນ້ອງເອີຍ. ນີ້ ກໍມີແຕ່ຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງ. ໄປພີ່ນ້ອງເອີຍເນາະ ກະຍ່າງໄປຫານ້ອງກະເດີຍກ່ອນພີ່ນ້ອງເອີຍ. ກະເພິ່ນຢູ່ເຮືອນນັ້ນແຫຼະເນາະ ງຽບໆຢູ່. ສະບາຍດີນ້ອງກະເດີຍ ນ້ອງກະເດີຍ. ເດີຍ ໂອ້ ແຕ່ງຕົວງາມແທ້ມື້ນີ້. ເອົ້າ ອອກມານອກພີ້. ແປັບໜຶ່ງກ່ອນ. ໂອເຄ ເອົາ ທັກທາຍສະບາຍດີກ້ອງເດີ. ສະບາຍດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ FC ຝັ່ງໄທຝັ່ງລາວຢູ່ຕ່າງປະເທດ ແລະ ບ້ານເຮົາກໍຂໍສະບາຍດີສູ່ຄູ່ສູ່ຄົນ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ໃຜບອກໃຫ້ຢູ່? ເອື້ອຍບອກ. ນ້ອງບອງມາບອກຢູ່ນີ້ບໍ່? ໂດຍ. ເພິ່ນມາຕອນເຊົ້ານີ້? ໂດຍ. ຄັນສົມມຸດວ່ານ້ອງບອງບໍ່ໄດ້ບອກໃຫ້ນ້ອງຢູ່ ນ້ອງຊິໄປໃສມື້ນີ້? ໄປຮັບຈ້າງ. ໄປຮັບຈ້າງອີກລະ? ໂດຍ. ໂອເຄ ອ້າຍມາມື້ນີ້ກະເອົາເຂົ້າມາໃຫ້ເດີ. ໂດຍ. ເພາະວ່າມື້ນັ້ນນີ້ນ້ອງວ່ານ້ອງຮັບຈ້າງ ນ້ອງຊິຊື້ເຂົ້າ. ຄັນຊັ້ນນີ້ ເອົາເງິນທີ່ນ້ອງຮັບຈ້າງນັ້ນເນາະ ນ້ອງເກັບໄວ້ເດີ ເພາະວ່າເຂົ້ານີ້ນ້າບ່າວຊື້ແລ້ວນີ້ ເຫັນບໍ່? ໂດຍ. ນ້ອງເກັບໄວ້ເພື່ອນ້ອງຢາກຊື້ແນວຈຳເປັນ. ເພາະມື້ນັ້ນນີ້ນ້ອງເພິ່ນວ່ານ້ອງບໍ່ມີເຂົ້າພີ່ນ້ອງເອີຍ ແລ້ວກະນ້າບ່າວຊື້ປາກະປ໋ອງ. ຢູ່ຈັກຄົນໃນເຮືອນມື້ນີ້? ຢູ່ໝົດທຸກຄົນ. ມື້ນີ້ຢູ່ໝົດທຸກຄົນ? ໂດຍ. ແມ່ຢູ່ບໍ່? ຢູ່. ຕອນນີ້ຢູ່ເຮືອນບໍ່? ໂດຍ ເພິ່ນນອນ. ເພິ່ນນອນ? ໂດຍ. ປຸກເພິ່ນໄດ້ບໍ່? ໄດ້. ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ເພິ່ນເຈັບ. ເພິ່ນເຈັບ? ໂດຍ. ໂອ້ ເພິ່ນບໍ່ສະບາຍພີ່ນ້ອງເອີຍ. ເອົ້າ ບໍ່ວ່າກັນພີ່ນ້ອງເອີຍ ກະມີແຕ່ຊິຍໍເຂົ້າໃຫ້ນ້ອງກະເດີຍກ່ອນ. ແລ້ວກະ ເອົ້າ ຍ່າງມານີ້ ນ້ອງກະເດີຍ ຊິມອບອັນນີ້ກ່ອນ ມອບຢູ່ນີ້ເລີຍ. ແລ້ວກໍອ້າຍຊິຍໍໃຫ້ເທິງເຮືອນ ມາຢືນນີ້ເນາະ. ອັນນີ້ກໍຄືເຂົ້າຂອງຜູ້ໃຫຍ່ເດີ. ໂດຍ. ເພິ່ນເຫັນນຳຄລິບຂອງນ້າບ່າວມື້ນັ້ນ ຕອນນ້ອງວ່ານ້ອງໄປຮັບຈ້າງແລ້ວນ້ອງຢາກຊື້ເຂົ້າ ທັງໆທີ່ຢາກຊື້ສັງກະສີ. ເຂົ້າຢູ່ເຮືອນຂອງນ້ອງຍັງບໍ່? ບໍ່. ບໍ່ມີເລີຍ? ຍັງໂຕພວກອ້າຍຊ່ອຍ ພວກນ້າບ່າວໄປສົ່ງ. ໂອ້ ແຕ່ໂຕນັ້ນຫັ້ນ? ໂດຍ. ໂອ້ ຄືດົນແທ້. ໂອ້ ຖືວ່າກິນປະຢັດຢູ່ເນາະ. ອັນນີ້ນີ້ ຊອບໜຶ່ງນີ້ຄິດວ່າກິນຈັກເດືອນ? ບໍ່ເຖິງເດືອນ. ບໍ່ເຖິງ. ໂດຍ. ຈັກຄົນຢູ່ເຮືອນພວກນ້ອງ? ຫົກຄົນ. ຫົກຄົນ? ໂດຍ. ໂອ້. ຫົກຫ້າຄົນມັ້ງ. ນ້າບ່າວເຄີຍຖາມແລ້ວຕອນນັ້ນ ແຕ່ວ່າບໍ່ຈື່. ຫົກຄົນນີ້ແມ່ ພໍ່ສອງແລ້ວ. ໂດຍ. ນ້ອງ ນ້ອງສອງ ຫ້າຄົນ. ຫ້າຄົນຊັ້ນ. ມີນ້ອງຂອງນ້ອງນີ້ສອງຄົນ. ໂດຍ. ເອົາ ບັດນີ້ກະ ອັນນີ້ກະແມ່ນຂອງຜູ້ທີ່ເຄີຍຊື້ໃຫ້ນ້ອງຫັ້ນ ຊື້ເຕັນ ຊື້ເສື້ອກັບໂສ້ງເດີ. ຈື່ບໍ່? ໂດຍ. ຈື່ຊື່ບໍ່? ຈື່. ເອົາ ຄັນຊັ້ນຄັນຈື່ກະຝາກຂອບອົກຂອບໃຈເພິ່ນເດີ. ໂດຍ. ຂອບໃຈເອື້ອຍພອນທີ່ຊື້ເຂົ້າ ແລະ ປາປ໋ອງມາໃຫ້ນ້ອງ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ອາຍຸໝັ້ນຂວັນຍືນ. ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ຂໍໃຫ້ອາຍຸຍືນຍາວ. ສາທຸ. ສາທຸ. ອາຍບໍ່? ອາຍບໍ່? ໂດຍ. ບໍ່ຕ້ອງອາຍ, ບໍ່ມີໃຜຊິອາຍຫຍັງ. ຄັນມີຄົນເບິ່ງນີ້ຍັງວ່າອາຍຢູ່, ແຕ່ບໍ່ມີຄົນເບິ່ງນີ້ຕ້ອງອາຍເດີ. ມັນຕື່ນເຕັ້ນ. ເນາະ. ເອົ້າ ບໍ່ວ່າກັນ, ມີແຕ່ວ່າເທື່ອໜ້າກະບັດເຂົ້າກ້ອງເລື້ອຍໆກະບໍ່ອາຍດອກ, ບັດລຶງນະ, ຕອນນີ້ຍັງບໍ່ທັນໄດ້ລຶງ. ອັນນີ້ກໍຄືຂອງເອື້ອຍພອນເພິ່ນເດີ. ໂດຍ. ເພິ່ນຊື້ມາໃຫ້, ເພິ່ນຝາກເງິນນຳນ້າບ່າວ, ຝາກມື້ເຊົ້ານີ້. ນ້າບ່າວຍັງນອນຢູ່, ນ້າບ່າວຍັງນອນຢູ່, ແຕ່ວ່າເພິ່ນ ພໍດີໄດ້ລົມກັນກັບເພິ່ນ, ເພິ່ນກໍວ່າໂອເຄ ໃຫ້ອັນບ່າວຕູນຊື້ເຂົ້າໄປໃຫ້ນ້ອງກະເດີຍເດີ, ເພິ່ນວ່າເພິ່ນອີ່ຕົນ, ເພິ່ນວ່າ ເພາະວ່ານ້ອງເພິ່ນກະຮັບຈ້າງ ວ່າຊິຢາກຊື້ສັງກະສີ, ພີ່ນ້ອງເອີຍ, ຄືຢ່າງທີ່ເຫັນນີ້ແຫຼະນີ້ເນາະ, ຢາກຊື້ສັງກະສີ, ແຕ່ວ່າຫັນມາເບິ່ງເຂົ້າ, ເຂົ້າກະຊິເບິດ. ຢາກຊື້ເຂົ້າ, ຕ້ອງຊື້ເຂົ້າກ່ອນສັງກະສີບາດນີ້. ປຽກກະຊ່າງມັນເນາະ. ໂດຍ. ຂໍແຕ່ອີ່ມທ້ອງວ່າຊັ້ນ. ໂອ້ຍເນາະ. ເອົາ ບໍ່ຫຼາຍຢາຍຫ່າງ, ເອົາ ນ້ອງ ໃຫ້ນ້ອງຈັບກ້ອງໃຫ້ອ້າຍເດີ, ອ້າຍຊິໂຈມເຂົ້າ, ອ້າຍຊິຍໍເຂົ້າໃຫ້ເທິງເຮືອນນ້ອງ. ໂດຍ. ມາຈັບກ້ອງໃຫ້ນ້າບ່າວ. ຈັບແບບນີ້ກໍໄດ້, ແບບນັ້ນກໍໄດ້. ໂອເຄ ໂອເຄ ພີ່ນ້ອງເອີຍເນາະ, ກໍໃຫ້ນ້ອງກະເດີຍເພິ່ນຈັບ. ອັນນີ້ຈັບໄດ້ບໍ່? ໜັກເດ້. ຈັບຊື່ໆ ແນວນີ້. ເອີ ຈັບກ້ອງຊື່ໆ. ອຶບ ໄປ ໄວ້ໃສນະ? ເທິງເຮືອນ. ເທິງເຮືອນບໍ່? ໂດຍ. ປາດ ຄືມືດແທ້ນ້ອງກະເດີຍ. ອຶບ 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 ໄວ້ໃສ? ໄວ້ນັ້ນກໍໄດ້. ອຶບ ອ້າຍ ພີ່ນ້ອງເອີຍ ມືດ. ມືດບໍ່? ເຫັນບໍ່? ໄດ້ແລ້ວສ່ຳນັ້ນ. ໂອ້ ແມ່ນອນຢູ່ນີ້ບໍ່? ໂດຍ. ເພິ່ນເປັນອີ່ຫຍັງ? ເພິ່ນເຈັບຫຍັງ? ໄຂ້. ເປັນໄຂ້ບໍ່? ໂດຍ ກັບເຈັບທ້ອງ. ໂອ້ ເຈັບດົນແລ້ວບໍ່? ໂດຍ ສອງສາມມື້. ສອງສາມມື້. ໄປຢູ່ນອກຈັກໜ່ອຍ ເພິ່ນຊິລົບກວນເພິ່ນ. ພີ່ນ້ອງເອີຍ. ຄືແບບບໍ່ສະບາຍແຕ່ດົນແຫຼະ. ເພິ່ນກໍເຈັບປວດຢູ່ບໍ່? ແບບວ່າເຈັບແນວອື່ນຫັ້ນນະ? ບໍ່. ບໍ່ໄດ້ເຈັບເນາະ ຄັນບໍ່ເຈັບກໍໄປເຮັດວຽກເຮັດງານ. ແລະພໍ່ເດ້ ຄືບໍ່ເຫັນຢູ່ເຮືອນ? ພໍ່ໄປຫາຂອງກິນ. ໂອ້ ໄປຫາຂອງກິນ. ໂດຍ. ນ້ອງສອງຄົນເດ້? ໄປຮຽນ. ໂອ້ ນ້ອງສອງຄົນຮຽນ. ໂດຍ. ບໍ່ເຄີຍເຫັນຈັກເທື່ອເລີຍ ຄັນເຫັນລະຊິເອີ້ນມາເຂົ້າກ້ອງ. ບໍ່ທັນເລີກແຕ່ໂຮງຮຽນ. ເພິ່ນກໍໄດ້ນຸ່ງຊຸດນັກຮຽນຢູ່ບໍ່? ໄດ້. ເນາະ ແລ້ວຮຽນຫ້ອງໃດລະ? ປ.3. ປ.3 ປ.3 ກັບ ປ.ຫຍັງ? ປ.3 ໝົດສອງ. ປ.3 ໝົດສອງເລີຍ. ໂດຍ. ອາຍຸຈັກປີນ້ອງ ຂອງນ້ອງ? ຜູ້ໜຶ່ງ 13 ຜູ້ໜຶ່ງ 10. ຜູ້ໜຶ່ງ 13 ຜູ້ໜຶ່ງ 10 ຮຽນຫ້ອງ ປ.3. ໂດຍ. ເອົາ ພີ່ນ້ອງເອີຍເນາະ ກໍລຽບຮ້ອຍເນາະ ມອບເຂົ້າມອບນ້ຳໃຫ້ນ້ອງເພິ່ນ. ກະ ບ່າວຕູນກໍຊິຖືໂອກາດນີ້ເລີຍ ຊິສຳຫຼວດເບິ່ງເຮືອນຊານບ້ານຊ່ອງຂອງນ້ອງເພິ່ນ ເຜື່ອວ່າມີຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງເພິ່ນ ພີ່ນ້ອງເອີຍ. ແລະຖ້າໃຜຢາກຊ່ອຍເຫຼືອທາງນ້ອງເພິ່ນ ບໍ່ວ່າທາງປັດໄຈໃດກໍຕາມ ພີ່ນ້ອງ ບ່າວຕູນ ແລະທີມງານກໍພ້ອມທີ່ຈະເປັນສະພານບຸນໃຫ້ ພີ່ນ້ອງເອີຍ. ຄັນຊັ້ນນີ້ ນ້າບ່າວຂໍຖ່າຍອ້ອມຮອບເຮືອນນີ້ເດີ. ໂດຍ. ມີແຕ່ນ້ອງພາໄປເລີຍກໍໄດ້ ມາທາງນີ້ເລີຍ. ແລ້ວກໍນ້າບ່າວກໍຊິຖາມນ້ອງແລ້ວເດີ. ໂດຍ. ສຳລັບອັນເຮືອນທີ່ພວກນ້ອງຢູ່ນີ້ ດິນນີ້ມັນດິນພວກນ້ອງເອງບໍ່? ດິນປ້າ ແຕ່ປ້າໃຫ້ຢູ່. ດິນປ້າ ແຕ່ປ້າໃຫ້ຢູ່. ໂດຍ. ແລ້ວນ້ອງພໍຮູ້ບໍ່ ສົມມຸດວ່າພວກນ້ອງເຮັດເຮືອນ ຄືຈັ່ງຊີ້ ພວກນ້ອງກໍມີແລ້ວເສົານີ້ ໄມ້ພໍມີແລ້ວ ສົມມຸດພວກນ້ອງເຮັດເຮືອນນີ້ ພວກນ້ອງຊິເຮັດຢູ່ໃສ? ເຮັດຢູ່ນີ້. ເຮັດຢູ່ນີ້ເລີຍບໍ່? ໂດຍ. ດິນຕອນນີ້ເພິ່ນໃຫ້ຢູ່ເລີຍບໍ່? ໂດຍ. ແບບໃຫ້ຢູ່ຖາວອນເລີຍ? ໂດຍ. ມີໃບມີເບີບໍ່ ແບບວ່າ ເຂົາເອີ້ນວ່າໃບຕາດິນຫັ້ນນະ? ບໍ່ ບໍ່ມີບໍ່? ໂດຍ. ເນາະ ແຕ່ວ່າປ້າເພິ່ນໃຫ້ຢູ່ເລີຍ? ໂດຍ. ບໍ່ໄດ້ຊື້ບໍ່ນຳປ້າເພິ່ນ? ບໍ່. ສະແດງວ່າດິນກາເຟ ສວນກາເຟນີ້ ໃນກົກກາເຟນີ້ແມ່ນຂອງປ້າເນາະ? ສ່ຳພຸ້ນຂອງພວກນ້ອງ. ສ່ຳກົກມະຂາມໜ້ອຍໜຶ່ງ. ເພິ່ນໃຫ້ພວກນ້ອງສ່ຳກົກມະຂາມຫັ້ນ? ໂດຍ. ປະມານເທົ່າໃດດິນພວກນ້ອງນີ້? ບໍ່ຮູ້ຄືກັນ. ເອົາ ນ້ອງພາອ້າຍຍ່າງເບິ່ງວ່າປະມານເທົ່າໃດ ຕັ້ງແຕ່ໜ້າທາງນີ້ ເພື່ອອ້າຍຊິໄດ້ປະມານເບິ່ງວ່າມັນຄວາມກວ້າງເທົ່າໃດ ດິນຂອງພວກນ້ອງນີ້. ນີ້ ຕັ້ງຢູ່ນີ້ຮອດໃສ ຢູ່ນີ້ເບິ່ງນີ້? ເບິດນີ້. ໂອ້ ຮອດ ຫ້ອງນ້ຳ. ຮອດຮົ້ວເລີຍບໍ່? ໂດຍ. ຮອດຮົ້ວ ຕັ້ງແຕ່ນ້າບ່າວຈອດລົດຫັ້ນບໍ່? ໂດຍ. ໂອ້ ຖືວ່າກວ້າງເຕີບເດ້. ສະແດງວ່າກົກກາເຟນີ້ ຄັນມາຈັ່ງຊີ້ ພວກນ້ອງເປັນຄົນເກັບບໍ່? ໂດຍ. ໂອ້ ໄປ ຢູ່ໃສ? ກໍກວ້າງເຕີບ. ນີ້ ນັ້ນ. ໂອ້ ຮອດນີ້. ໂດຍ ນີ້ ຮອດກົກມະຂາມພີ່ນ້ອງເອີຍ ຕັ້ງແຕ່ພຸ້ນ. ຮອດ ໂອ້ ຮອດນີ້ເດ້ ກົກມະຂາມບໍ່? ໂອ້ ເນາະ ຮອດ ຕັ້ງແຕ່ໜ້າທາງພຸ້ນຮອດກົກມະຂາມເລີຍເນາະ. ໂດຍ. ພຸ້ນ ເອົ້າ ພີ່ນ້ອງເອີຍ ຖືກກັນ ກ້ອງຫຼັງ ກ້ອງໜ້າ. ຕັ້ງແຕ່ໜ້າທາງພຸ້ນຮອດນີ້ເນາະ. ໂດຍ. ໂອ້ ກວ້າງເຕີບເດ້. ຄັນພໍດີທາງເທິງນີ້ ຕັ້ງແຕ່ກົກມີ້ຫັ້ນບໍ່ ຫຼືວ່າກາຍກົກມີ້? ນີ້ເດ້ ໂຕພວກນ້ອງເສຍ. ສ່ຳພວກນ້ອງເສຍນີ້? ໂດຍ. ໂອ້ ໂອ້ ກວ້າງເຕີບພີ່ນ້ອງເອີຍ. ບ່າວຕູນລະເຂົ້າໃຈວ່າ ບ່າວຕູນເຂົ້າໃຈວ່າດິນປ້າ ເຂົ້າໃຈ ຮູ້ແລ້ວວ່າດິນປ້າ ແຕ່ວ່າເຂົ້າໃຈວ່າປ້າເພິ່ນໃຫ້ສ່ຳເຮືອນພວກນ້ອງຢູ່ປັດຈຸບັນນີ້ ຄິດວ່ານະ ຕອນນັ້ນເດ້ ຄິດວ່າສ່ຳເຮືອນທີ່ພວກນ້ອງຢູ່ນີ້. ໂອ້ຍ ຄັນສ່ຳເຮືອນນີ້ກະໜ້ອຍດຽວ 4 ຄູນ 5 ຄັນສ່ຳເຮືອນນີ້. ໂອ້ ຄັນຊັ້ນກະ ຄັນສ່ຳນ້ອງເວົ້ານີ້ ກວ້າງແລ້ວດິນນີ້ ໄດ້ເຮັດເຮືອນໃຫຍ່ໄດ້ເລີຍ ສ່ຳ 7 ຄູນ 8 ຫຼື 8 ຄູນ 9 ກໍໄດ້. ພີ່ນ້ອງເອີຍ ດິນຂອງນ້ອງກະເດີຍນີ້ປະມານຢູ່ ບ່າວຕູນປະມານເອົາເດີ ປະມານຢູ່ 12 ເບິ່ງ 12 15 ຄູນ 15 ປະມານ 15 ຄູນ 15 ພີ່ນ້ອງເອີຍ ດິນນ້ອງກະເດີຍ. ເບິ່ງ ແມ່ນບໍ່? ໄກເດ້ ຫົວພຸ້ນ. ແມ່ນແຫຼະ ປະມານ 15 ຄູນ 15. ໂອ້ ໃຫຍ່ເຕີບ. ໂອ້ ດີໃຈນຳເດີ. ໂດຍ. ໂອ້ ອ້າຍຄິດວ່ານ້ອງດິນແຕ່ໜ້ອຍດຽວຫັ້ນ ທາງປ້າເພິ່ນແບ່ງໃຫ້ ພີ່ນ້ອງເອີຍ. ສະແດງວ່າ ສະບາຍດີເດີ. ເພິ່ນຕ້ອນຄວາຍເມືອບ້ານ ພີ່ນ້ອງເອີຍ. ໄປລົມກັນຢູ່ໜ້າທາງພຸ້ນ ໄປຢູ່ໜ້າເຮືອນພຸ້ນ ຢູ່ນີ້ມັນຍຸງຫຼາຍ. ພີ່ນ້ອງເອີຍເນາະ ເອົາທາງນີ້ກ່ອນ ນ້ອງກະເດີຍ. ຊິເບິ່ງ ຍ່າງໄປກ່ອນ ຊິເບິ່ງເຮືອນກ່ອນ. ພີ່ນ້ອງເອີຍເນາະ ວັນນີ້ກໍຊິມາເວົ້າເລື່ອງເຮືອນນ້ອງກະເດີຍ. ເຮືອນກໍເປັນໄມ້ກົມ ພີ່ນ້ອງເນີ ຈັ່ງຊີ້ເປັນໄມ້ກົມ ເສົາກໍກົມ. ມັນເຊແລ້ວເຮືອນຄົວນີ້. ເຮືອນໃຫຍ່ກໍຄືກັນ ມັນເປັນໄມ້ກົມ ພີ່ນ້ອງເອີຍ. ນີ້ ນີ້ເປັນໄມ້ກົມ ຍ່າງອ້ອມເລີຍ. ນີ້ ໂອ້ ແອ້ມຜັກກະຈາດ ຜັກກະຕີ ແລ້ວກໍປົກພະບາດ ມັນ ມັນຜະ ມັນຜະບໍ່? ໂດຍ. ໂອ້ ມັນຜະ ພີ່ນ້ອງເອີຍ. ນີ້ ມັນເປັນໄມ້ກົມເລີຍ ນີ້ ມັນເຫຼື້ອມ ພີ່ນ້ອງເອີຍ. ນີ້ ເປັນໄມ້ກົມເລີຍ ເຮືອນນ້ອງເພິ່ນ. ໄປ ຍ່າງໄປທາງນັ້ນເລີຍ. ທາງນີ້. ຮະ? ທາງນີ້. ອີຫຍັງ? ທາງນີ້ ທາງນີ້ ທາງນີ້. ເອີ ຍ່າງອອກທາງເລີຍ ຍ່າງອອກໄປເສັ້ນທາງເລີຍ. ພີ່ນ້ອງເອີຍ ມຸດ ນີ້. ດຽວເບິ່ງໄມ້ກ່ອນ. ອັນນີ້ໄມ້ອີຫຍັງນີ້? ໄມ້ແອ້ມ. ເອົາ ນ້ອງຈັບໃຫ້ນ້າບ່າວກ່ອນ ນ້າບ່າວຊິເບິ່ງວ່າແມ່ນໄມ້ອີຫຍັງ. ໂອ້ ໄມ້ແອ້ມ ເພິ່ນຊື້ເທື່ອລະເລັກເທື່ອລະນ້ອຍ ໄມ້ເຊີລາ ພີ່ນ້ອງເອີຍ. ຊື້ດົນແລ້ວບໍ່ນີ້? ຊື້ດົນລະ. ເບິ່ງ ຊິເບິ່ງຈັກຕັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ ດີ ເພິ່ນຊື້ໄວ້ແຕ່ດົນແຫຼະ ແຕ່ວ່າບໍ່ໄດ້ເຮັດ ພີ່ນ້ອງເອີຍ. ເພິ່ນຊື້ເລັກຊື້ນ້ອຍ ເພິ່ນເກັບເພິ່ນອອມໄວ້ ພີ່ນ້ອງ. ດີ ດີ ສະແດງວ່າທາງແມ່ພໍ່ນ້ອງກະເດີຍເພິ່ນກະເປັນຜູ້ຮູ້ຜູ້ໜຶ່ງຢູ່ໄດ໋ ພີ່ນ້ອງເອີຍ. ນີ້ ໄມ້ເສັ້ນ ຄາດວ່າຈະຄົບແລ້ວໄມ້ເສັ້ນນີ້ ຄັນເຮັດເຮືອນສ່ຳພໍດີໄມ້ເລີຍ. ໄມ້ປູກໍມີແລ້ວຂອງນ້ອງເພິ່ນ ຕ່າງແຕ່ຕອນນີ້ນີ້ບໍ່ມີ ເອີ້ນວ່າບໍ່ມີເງິນຊິເຮັດ ແມ່ນບໍ່? ໂດຍ. ບໍ່ມີເງິນຊິເຮັດ ແຕ່ວ່າເພິ່ນເກັບມື້ລະເລັກມື້ລະນ້ອຍ ນີ້ ເກັບປານນີ້. ອ້າຍຂໍຖາມນ້ອງແດ່ ນ້ອງເກັບຈັກປີແລ້ວ ນ້ອງຮູ້ບໍ່? ຄືໄມ້ນີ້ 2-3 ປີ. ອໍ ແຕ່ວ່າໄດ້ຫຼາຍປີແລ້ວເພິ່ນເກັບ. ມາ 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 ຮະ ໂອ້ ໄມ້ເສົາ ໄມ້ເສົານ້ອງກໍມີແລ້ວ. ບໍ່ຕ້ອງຈ້ຳໂພດກໍໄດ້ເນາະ ຢືນຢູ່ພຸ້ນ. ເອີ ໃຫ້ຈ້ຳໂພດ. ໂອ້ ໄມ້ເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພຸ້ນນະ 10 ເສົາ. ຖືວ່າໄມ້ເສົານີ້ກໍພໍແລ້ວພີ່ນ້ອງເອີຍ. ຈັກແມັດ? ໂອ້ ມີ 4 ແມັດ ແລ້ວກໍ ມີ 3 ແມັດ ແລ້ວກໍ 4 ແມັດນະ. ຖືວ່າຊົມເຊີຍເດ້ ຊົມເຊີຍພໍ່ແມ່ນ້ອງເດ້ ນ້ອງກະເດີຍ. ໂດຍ. ເພິ່ນວາງແຜນໄດ້ເດ້ນີ້ ເພິ່ນຊື້ເທື່ອລະເລັກເທື່ອລະນ້ອຍ ພີ່ນ້ອງເອີຍ. ນີ້ ອັນນີ້ບານປະຕູກັບວົງກົບ ເພິ່ນຊື້ໄວ້. ອໍ ແຕ່ວ່າດີໄດ໋ ດີໄດ໋. ໄຜ ຖ້າເພິ່ນຊິຊື້ ຖ້າສົມມຸດວ່າເຮັດເຮືອນເນາະ ຍັງຊິຊື້ຕື່ມກໍອີກບໍ່ຫຼາຍພີ່ນ້ອງ. ທາງນ້ອງກະເດີຍນີ້ຍັງບໍ່ຫຼາຍ ບໍ່ຫຼາຍອີ່ຫຼີ ເພາະວ່າມັນຈຳນວນໜຶ່ງນີ້ ທາງພໍ່ແມ່ນ້ອງກະເດີຍເພິ່ນຊື້ໄວ້ແລ້ວ ຊື້ເທື່ອລະເລັກເທື່ອລະໜ້ອຍ ກໍຈັ່ງຊີ້ແຫຼະ. ວົງກົບກໍວົງດຽວ ບານດຽວ ບານປະຕູໃຫຍ່. ສະແດງວ່າຕອນນີ້ພໍ່ແມ່ນ້ອງກະເດີຍຍັງລໍຖ້າ ເຂົາເອີ້ນວ່າເກັບເງິນ ເກັບເງິນໄດ້ກ່ອນຈຶ່ງເຮັດເຮືອນ. ບາດນີ້ເກັບເທື່ອລະໜ້ອຍ ເທື່ອລະໜ້ອຍ ສະແດງວ່າເສົາ ນີ້ໆ ມານີ້ ມານີ້ ນີ້ຄືຕີນເສົານີ້ກະ ຈາກການເບິ່ງນີ້ນະ ມັນກໍຊິແມ່ນແຕ່ດົນແລ້ວ ຕີນເສົານະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ. ຂອງນ້ອງນະ ຂອງນ້ອງມີແລ້ວ ພີ່ນ້ອງມີແລ້ວ ແຕ່ວ່າຍັງບໍ່ມີເງິນຊິເຮັດ ພີ່ນ້ອງນະ. ເອົາ ມາ ອັນນີ້ເນາະ ພີ່ນ້ອງເນາະ. ບ່າວຕູນກໍມີ ເຂົາເອີ້ນວ່າມີຂໍ້ສົງໄສບາດນີ້ ເພາະວ່າຈາກການເບິ່ງນີ້ ໄມ້ຂອງນ້ອງເພິ່ນກໍເກືອບຄົບແລ້ວ ພີ່ນ້ອງເອີຍ. ຈາກການເບິ່ງນີ້ ແບບວ່າຄົບແຫຼະ. ຢາກຮູ້ວ່າທາງນ້ອງເພິ່ນນີ້ໄດ້ມາແຕ່ໃສ. ອັນນີ້ຄືເສົານີ້ ເພິ່ນຊື້ຈັກປີແລ້ວນ້ອງ? ຕັ້ງແຕ່ນ້ອງຍັງນ້ອຍ. ໂອ້ ເສົານີ້ເດ້? ໂດຍ. ສະແດງວ່າເສົານີ້ທາງພໍ່ແມ່ນ້ອງຊື້ມາກ່ອນເລີຍ? ໂດຍ. ຕັ້ງແຕ່ນ້ອຍພຸ້ນ. ປາດໂທ້ ໂອ້ ເນາະ ຊື້ເລັກຊື້ນ້ອຍ. ແລ້ວອ້າຍຢາກຮູ້ວ່າ ພວກນ້ອງນີ້ເອົາເງິນມາແຕ່ໃສ ຊື້ເທື່ອເລັກເທື່ອນ້ອຍນີ້? ຮັບຈ້າງ. ຮັບຈ້າງ? ໂດຍ. ອໍ ສະແດງວ່າເງິນທີ່ຮັບຈ້າງມານີ້ ເກັບໄວ້ມີແຕ່ຊື້ໄມ້ຊື້ອັນນີ້ເລີຍ? ໂດຍ. ຊື້ໄມ້ແລ້ວກໍຊື້ເຂົ້າແດ່. ຊື້ໄມ້ຊື້ເຂົ້າແດ່. ໂດຍ. ອັນອື່ນບໍ່ຊື້ເລີຍ? ບໍ່. ໂສ້ງເສື້ອ? ບໍ່. ເນາະ ເປັນຫຍັງກໍບໍ່ຊື້ໂສ້ງເສື້ອ? ຢາກຊື້ໄມ້ ເພື່ອຊື້ໄມ້ອັນດຽວ. ກໍຄືຊິວ່າງ່າຍໆຊະ ຍອມອົດ ຍອມອົດນຸ່ງໂສ້ງເສື້ອໃໝ່ໆ. ໂດຍ. ເພື່ອເກັບເງິນຈຳນວນນີ້ໄປຊື້ໄມ້. ໂດຍ. ໂອ້ ຕອນນີ້ນ້ອງກະເດີຍຈັກປີແລ້ວ? 16 ປີ. 16 ປີ. ຕອນນ້ອງຍັງນ້ອຍນີ້ ນ້ອງຄິດວ່ານ້ອງຈັກປີ ຕອນພໍ່ແມ່ນ້ອງຊື້ເສົານີ້? ຄິດວ່າ 2-3 ປີນະ. 2-3 ປີ. ໂອ້ໂຫຍ ພີ່ນ້ອງເອີຍ ນີ້ເສົານີ້ແມ່ນ ມັນເກົ່າແຕ່ດົນແລ້ວ ພີ່ນ້ອງເອີຍ ເບິ່ງນີ້ ນີ້ ປາດໂທ້ ເອົາ ບໍ່ວ່າກັນພີ່ນ້ອງເນາະ ກະປະມານນີ້ພີ່ນ້ອງ. ສຳລັບເຮືອນນ້ອງກະເດີຍເພິ່ນກະຖືວ່າເກືອບມີຄົບແລ້ວ ທັງໄມ້ ເສົາຫຍັງຕ່າງໆ. ຕອນນີ້ຍັງເຫຼືອແຕ່ເງິນຊິເຮັດເຮືອນ ຊື້ເຫຼັກຕະປອກຕະປູ ຊື້ສັງກະສີ. ໂດຍ. ຂອງນ້ອງເພິ່ນ ພີ່ນ້ອງເອີຍ. ມັນຄັນບໍ່ຄົບກໍແລ້ວແຕ່ຂະໜາດຂອງເຮືອນ ຄັນບໍ່ຄົບໄມ້ ຫຼືບໍ່ຄົບອີ່ຫຍັງກໍແລ້ວແຕ່ ມັນແລ້ວແຕ່ຂະໜາດຂອງເຮືອນ. ສົມມຸດວ່າເຮັດເຮືອນຂະໜາດຢາກໃຫຍ່ແດ່ ສົມມຸດວ່າ 7 ຄູນ 8 ຫຼືວ່າ 8 ຄູນ 9 ອາດຈະບໍ່ຄົບແດ່ຈັກໜ້ອຍ. ສົມມຸດໄດ້ຊື້ຕື່ມກໍບໍ່ຫຼາຍ ພີ່ນ້ອງເອີຍ ຊື້ບໍ່ຫຼາຍ. ແຕ່ວ່າຄັນເຮັດເຮືອນຂະໜາດ 6 ຄູນ 4 ຫຼືວ່າ 5 ຄູນ 6 ຄິດວ່າໄມ້ນ້ອງກະເດີຍນີ້ພຽງພໍແລ້ວ ຄິດວ່າ. ແຕ່ວ່າຈາກການເບິ່ງເສົານີ້ ເກົ້າເສົານີ້ກະບໍ່ຕ່ຳສ່ຳເຮືອນນ້ອງບອງ ສ່ຳເຮືອນນ້ອງບອງ. ຄິດວ່າເຮືອນນ້ອງບອງກະເທົ່າໃດ 7 ຄູນ 8 ບໍ່ ຫຼືວ່າ 6 ຄູນ 8 ບໍ່ຈື່ລະ. ສົມມຸດວ່ານ້ອງເຮັດເຮືອນນີ້ ນ້ອງຊິເຮັດເຮືອນແບບໃດ? ນ້ອງມັກແບບໃດ? ນ້ອງບໍ່ຮູ້. ບໍ່ຮູ້. ໂດຍ. ຢາກໄດ້ຫ້ອງຈັກຫ້ອງ? ສາມ. ຢາກໄດ້ສາມ. ໂດຍ. ແຕ່ວ່າເກົ້າເສົານີ້ບໍ່ໄດ້ ໄດ້ສາມ. ໂດຍ ແຕ່ພວກນ້ອງກໍບໍ່ໄດ້ເຮັດຫ້ອງ ຖ້າວ່າຊິເຮັດ ບໍ່ເຮັດຫ້ອງ. ບໍ່ເຮັດຫ້ອງເລີຍ. ໂດຍ. ເຮັດແບບໂລ່ງເລີຍ. ໂດຍ. ເປັນຫ້ອງໂຖງຫ້ອງໃຫຍ່ເລີຍ ຫ້ອງດຽວເລີຍ. ໂດຍ. ແລ້ວກໍຈັດທີ່ນອນ. ໂດຍ. ອໍ ຄືເຮັດຈັ່ງຊັ້ນ? ເຮັດແບບມີງົບ. ບໍ່ມີງົບ. ໂດຍ. ເຮັດແບບເຮືອນຫຼັງນີ້ບໍ່? ຫຼັງເກົ່ານີ້? ໂດຍ. ໂອ້ ເນາະ. ເຮືອນຫຼັງນີ້ກະ ຄັນອ້າຍຈື່ບໍ່ຜິດນີ້ ຄັນນ້າບ່າວຈື່ບໍ່ຜິດ ນ້າບ່າວຖາມນ້ອງນີ້ ຈັກປີ? ນ້ອງກໍວ່າຕັ້ງແຕ່ນ້ອງຍັງນ້ອຍໆ ທາງພໍ່ເຮັດເຮືອນນີ້ແມ່ນບໍ່? ໂດຍ. ແຕ່ມັນຊຸດໂຊມແລ້ວພີ່ນ້ອງເອີຍ ເຮືອນນ້ອງກະເດືອຍນີ້ ແຕ່ວ່າກໍຊົມເຊີຍທາງພໍ່ແມ່ນ້ອງເພິ່ນແຫຼະ ທີ່ອົດທົນເກັບເງິນ ເກັບເລັກເກັບນ້ອຍອອມໄວ້ ເພື່ອໄດ້ຊື້ອັນເລັກ ເພື່ອໄດ້ຊື້ແນວລະອັນແນວລະຢ່າງພີ່ນ້ອງເອີຍ. ຕອນແລກເພິ່ນກໍຊື້ນີ້ແຫຼະ ເພິ່ນຊື້ມາໄວ້ ມາແລ້ວເພິ່ນກໍຊື້ໄມ້ ຊື້ຕອກ ຊື້ແປ້ນ ຊື້ຫຼາຍຢ່າງ ເກືອບວ່າຄົບແລ້ວຂອງນ້ອງເພິ່ນນີ້ ຍັງເຫຼືອແຕ່ເງິນຊິສ້າງນັ້ນແຫຼະບໍ່ມີ. ໂອເຄ ມີແຕ່ຈັ່ງຊັ້ນແຫຼະ ນ້າບ່າວກໍຊິກັບກ່ອນ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ຈັ່ງໃດກໍອ້າຍກັບນ້າບ່າວກໍຂໍໂທດທີ່ລົບກວນເວລານ້ອງໄປຮັບຈ້າງມື້ນີ້. ໂດຍ ບໍ່ເປັນຫຍັງ. ມັນບໍ່ຊັ້ນນີ້ ນ້ອງກໍໄດ້ເງິນແລ້ວມື້ນີ້ ໄປຮັບຈ້າງກໍໄດ້ເງິນ ແຕ່ນ້າບ່າວມາລົບກວນນະ ນ້ອງບໍ່ໄດ້ເງິນເລີຍ. ໂອເຄ ນ້າບ່າວກັບກ່ອນຊັ້ນ. ໂດຍ ເດີນທາງປອດໄພ. ໂດຍ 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 ຂອບໃຈ. ໂອເຄ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກໍປະມານນີ້ ຂອງນ້ອງກະເດີຍເພິ່ນ ພີ່ນ້ອງເອີຍ ເນາະ ກະລຽບຮ້ອຍແລ້ວພີ່ນ້ອງເນາະ. ບ່າວຕູນກໍເອົາເຂົ້າ ເອົາປາປ໋ອງມາໃຫ້ທາງນ້ອງເພິ່ນ ພີ່ນ້ອງ ກໍຄືຂອງເອື້ອຍພອນເພິ່ນ ພີ່ນ້ອງເນາະ. ແລ້ວກະຖືໂອກາດນີ້ເລີຍ ອັບເດດເຮືອນຊານບ້ານຊ່ອງຂອງນ້ອງ ແລ້ວກະອັບເດດດິນ ດິນແຕ່ວ່າຂອງນ້ອງນີ້ກວ້າງເຕີບ ບ່າວຕູນປະມານວ່າ 15 ຄູນ 15 ພີ່ນ້ອງເອີຍ ອາດຈະກວ່າແດ່ ຫຼືກວ່າກໍມີ ແຕ່ວ່າບ່າວຕູນປະມານເລີຍວ່າ 15 ຄູນ 15 ດິນນີ້ ອາດຈະກວ່າກໍມີເນາະ. ແຕ່ວ່າດິນນີ້ແມ່ນຂອງນ້ອງເພິ່ນມີແລ້ວ ດິນກໍຄືດິນຂອງປ້າເພິ່ນເອົາໃຫ້ພີ່ນ້ອງ. ແລ້ວກໍໄມ້ນີ້ມັນກໍຢ່າງທີ່ບ່າວຕູນເວົ້າເມື່ອກີ້ນີ້ ທາງພໍ່ແມ່ເພິ່ນເກັບອອມໄວ້ເທື່ອລະເລັກເທື່ອລະນ້ອຍ ຈົນເກືອບຄົບແລ້ວພີ່ນ້ອງເອີຍ ເພື່ອຊິໄດ້ເຮືອນຫຼັງໜຶ່ງນີ້. ແຕ່ວ່າຕອນນີ້ຍັງຂາດຢູ່ ງົບຊິສ້າງເຮືອນນີ້ແຫຼະ ກໍຄືຄ່າຊ່າງບໍ ຫຼືວ່າສັງກະສີ ຫຼືວ່າຊື້ອຸປະກອນ ຊື້ເຫຼັກຕະປອກຕະປູ ຫຍັງພວກນີ້ແຫຼະ ຂອງນ້ອງເພິ່ນ ແລ້ວກໍພວກຫຍັງຫຼາຍຢ່າງຄືກັນ ໄມ້ ເອີ້ນວ່າວົງກົບ ບານປະຕູກໍຍັງພີ່ນ້ອງ. ເພິ່ນຊື້ແລ້ວ ມີແຕ່ວົງໜຶ່ງ ແລ້ວກໍບານໜຶ່ງ ບ່າວຕູນເຫັນ. ໂອເຄເນາະ ຖ້າຜູ້ໃດຢາກຈະ ເອີ້ນວ່າ ມີນ້ຳຈິດນ້ຳໃຈ ຢາກຈະຊ່ອຍເຫຼືອທາງນ້ອງກະເດີຍເພິ່ນເນາະ ຜູ້ລະເລັກຜູ້ລະນ້ອຍ 10 20 ພັນ ຫຼືວ່າ 10 20 ບາດ 10 20 ພັນກີບເນາະ ຫຼືວ່າ 10 20 ບາດເນາະ ບ່າວຕູນ ແລ້ວກະທີມງານກະຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.